ທີ່ຊິງຊາເນາະ ວ່າເປັນຊາສະຫວັນ. ວ້າ ເຫັນຄົນຫຼາຍຂະໜາດເລີຍ ມາທ່ຽວມາຫຼິ້ນເນາະທຸກຄົນ. ຈະເປັນຫາດແບບນີ້ເນາະ ແຕ່ວ່າໃນການທ່ຽວ ເປັນວັງນ້ຳຂຽວທຸກຄົນເລີຍ. ວ້າ ນ້ຳຈະຂຸ່ນເລີຍເນາະ ຈະເປັນແມ່ນ້ຳ ແຕ່ວ່າຍາມນີ້ກໍຈະວ່າບົກແຫ້ງເນາະ ບາງເທື່ອຈະມີນ້ຳຫຼາຍທຸກຄົນເລີຍ. ອັນນີ້ກໍຈະເປັນແຂວງໄຊສົມບູນ ຫຼືວ່າເປັນເມືອງອະນຸວົງທຸກຄົນເລີຍ. ວ້າ ອັນນີ້ຈະເບິ່ງເນາະ ເຈົ້າ ບັນຍາກາດຕາມແຄມທາງ ຫຼືວ່າມີເຂົາຫຼິ້ນປີໃໝ່ ບຸນປີໃໝ່ເນາະ ໃນເທດສະການນີ້ຈະເປັນແນວໃດທຸກຄົນເນາະ ພາທຸກຄົນເນາະ. ອັນນີ້ກໍຈະເປັນນ້ຳຈັກເນາະ ແມ່ນບໍ່? ນ້ຳຈັກທຸກຄົນ. ໂອ້ ເຫັນຫຼາຍ ກາງເຕັນມາທ່ຽວ. ອັນນີ້ກໍຈະເປັນແບບເຂົາເຈົ້າເຮັດເຂື່ອນເນາະທຸກຄົນເນາະ ອາດຈະມີສະຖານທີ່ທີ່ວ່າເຂົາເຈົ້າຈັດງານ ຫຼືວ່າສະຖານທີ່ເຂົາເຈົ້າຫຼິ້ນບຸນທຸກຄົນເດ້. ໂອ້ ກໍເຫັນເຂົາເຈົ້າຫຼິ້ນຫຼາຍຢູ່ເນາະ ຕາມຫາດຕາມນີ້ທຸກຄົນເດ້. ເຈົ້າມາຂີ່ກົງເບັງຢູ່ ມາອາບນ້ຳເນາະ ວ່າແບບນີ້ມັນອາກາດຮ້ອນ. ກໍເຫັນຫຼາຍໆຄົນເນາະ ຈະວ່າມາທ່ຽວ ຫຼືວ່າມາອາບນ້ຳໃນສະຖານທີ່ແຫ່ງນີ້ນະທຸກຄົນເນາະ. ດຽວຈະຂີ່ລົດໄປເທິງອີກເນາະ ຈະວ່າຈະເປັນບັນຍາກາດແນວໃດທຸກຄົນ ໃນຊ່ວງບຸນເນາະ ທີ່ວ່າເທດສະການປີໃໝ່. ເອົາ ຄົນບໍ່ສູ້ໄປໃນພຸ້ນນະ. ໂອ້ ລ່ອງແຈ້ງເນາະ ມີປ້າຍບອກທາງທຸກຄົນເລີຍ. ຈະເຫັນຫຼາຍໆຄົນເອົາມາອາບນ້ຳ ໃນຈຸດນີ້ກະມີເດັກນ້ອຍຜູ້ໃຫຍ່ເນາະ ທີ່ວ່າພາລູກຫຼານ ຫຼືວ່າຫຼາຍໆຄົນມາອາບນ້ຳມາທ່ຽວເນາະ ໃນຊ່ວງບຸນແບບນີ້ທຸກຄົນ. ໂອ້ ເຫັນຜາສວຍງາມເນາະທຸກຄົນເນາະ ເຫັນຜາ ເຫັນພູ ເຫັນພູຜາແບບນີ້. ຈະເປັນຂົວເນາະ ຫຼືວ່າໄປສູ່ຖ້ຳອະນຸວົງ ກໍໄປຈຸດນີ້ກໍໄດ້ນີ້ທຸກຄົນ. ຈະຂີ່ລົດຂຶ້ນໄປເທິງອີກເນາະ ຈະເປັນແນວໃດ? ຫຼາຍບໍ່ປານ? ໂອ້ ຮອດໃນທົ່ງນາເນາະ ຖືວ່າກວ້າງ ຕາມທາງເລີຍມີທົ່ງນາ. ມານຳໝູ່ທຸກຄົນເລີຍ ສອງຄົນເນາະ ຈະວ່າເດີນທາງໄປວັງນ້ຳຂຽວ. ວັງນ້ຳຂຽວເດີ ວັງນ້ຳຂຽວເດີ. ຈະເປັນແນວໃດເນາະ ຈະວ່າໃນວັງນ້ຳຂຽວ ໃນເທດສະການປີໃໝ່ແບບນີ້ທຸກຄົນເລີຍ ຈະເດີນທາງໄປເນາະ ຈະວ່າໝູ່ຈະພາໄປເນາະ ຈະວ່າຫຼາຍເນາະ ຂ້າມຂົວອີກເນາະ. ໂອ້ ໄປໄດ້ບໍ່ ຂົວເຫຼັກ? ມີເຫຼັກຫຼາຍບໍ່? ທຸກຄົນເນາະ ຈະວ່າມາຮອດຈຸດນີ້ກໍຈະເປັນພູຜາເນາະ ຈະວ່າເດີນທາງເຂົ້າມາກໍຫຼາຍ ຈະວ່າເປັນພູເປັນຜາຫຼາຍຈຸດທີ່ວ່າຜ່ານ. ທຸກຄົນເນາະ ຈະເປັນເສັ້ນທາງທີ່ວ່າເດີນທາງເຂົ້າມາເນາະ ຈະເປັນພູເປັນຜາແບບນີ້ເນາະ ຈະວ່າຈະເດີນທາງເຂົ້າໄປ ບັນຍາກາດຈະວ່າໃນຊ່ວງເທດສະການບຸນເນາະ ຈະວ່າໃນແຂວງໄຊສົມບູນເນາະ ຈະວ່າມີຜູ້ຄົນມາຫຼິ້ນ ຫຼືວ່າມາທ່ຽວ ຫຼືວ່າຈຸດທີ່ວ່ານີ້ຫຼາຍນ້ອຍສະບາຍ ກໍຕິດຕາມໄປນຳກັນນະທຸກຄົນເນາະ. ຈະເຫັນພູຜາ ເຫັນພູຜາເນາະ ຈະວ່າສູງໆ ເປັນຜາແບບນັ້ນທຸກຄົນເລີຍ ໃນລະຫວ່າງກາງເນາະ. ອັນນີ້ກໍຈະເປັນຈຸດທີ່ວ່າເຂົາເຈົ້າມັກຫຼິ້ນໃນເທດສະການເນາະ ປີໃໝ່ເນາະ ຈະ ເຂົາຈະຈັດງານແບບວ່າເປັນຮ້ານແບບນີ້ ຫຼາຍຄົນຈະວ່າເອີ້ນສະຖານທີ່ແຫ່ງນີ້ຈະວ່າເປັນວັງນ້ຳຂຽວ ພີ່ນ້ອງເນາະ. ຈ້ະ ດຽວຈະເດີນທາງເພື່ອຍ່າງເຂົ້າໄປເນາະ ທຸກຄົນເນາະ. ໂອ້ ມາຮອດຈຸດນີ້ກໍເຫັນລົດຫຼາຍໆຄັນເລີຍທຸກຄົນ ຈອດວຽນ. ໂອ້ ແຕ່ວ່າເຕັມເລີຍເນາະ ຈະວ່າ ໂອ້ ໃນ ແຕ່ວ່າແຂວງໄຊສົມບູນ ແຕ່ວ່າເມືອງອະນຸວົງ ກໍມີຄົນມາຫຼິ້ນ ແຕ່ວ່າຈຸດນີ້ຫຼາຍທຸກຄົນ ເພາະວ່າເປັນແມ່ນ້ຳ ຈະວ່າເປັນສະຖານທີ່ແບບນີ້ເນາະ. ປາ ຫຼາຍຢູ່ ຫຼາຍຢູ່. ດຽວຈະພາທຸກຄົນໄປຊົມບັນຍາກາດເນາະ ຈະເປັນແນວໃດໃນບຸນສົງການລາວແບບນີ້ເນາະ. ວ່າຈະເຫັນລົດຫຼາຍໆຄັນທີ່ວ່າເຂົາເຈົ້າຈອດເຕັມແຖວນີ້ເນາະ ຈະວ່າມັນຈະເປັນເດີ່ນທີ່ວ່າຈອດລົດທຸກຄົນເດ້. ສ່ວນຫຼາຍກໍຈະເປັນຊົນເຜົ່າມົ້ງກັນຫຼາຍ ແຕ່ວ່າຢູ່ແຂວງໄຊສົມບູນເນາະ. ກໍຈະມີຜູ້ບ່າວຜູ້ສາວເນາະ ມາທ່ຽວໃນຈຸດນີ້ຫຼາຍເນາະ ແຕ່ວ່າເປັນວັງນ້ຳຂຽວທຸກຄົນເດ້. ເຫັນຄົນຫຼາຍໆເນາະ ທຸກຄົນເນາະ ຈະວ່າໃນຕາມຮ້ານ ຫຼືວ່າເປັນແມ່ນ້ຳແບບນີ້ເນາະ. ຈຸດນີ້ກໍຈະເປັນຈຸດທີ່ວ່າເຂົາເຈົ້າຂີ່ຊິງຊ້າເນາະ ວ່າເປັນຊິງຊ້າສະຫວັນ. ເຫັນຄົນຫຼາຍຂະໜາດເລີຍ ມາທ່ຽວມາຫຼິ້ນເນາະທຸກຄົນ. ຈະເປັນຫາດແບບນີ້ເນາະ ແຕ່ວ່າໃນການທ່ຽວ ຈະເປັນວັງນ້ຳຂຽວທຸກຄົນເລີຍ. ວ່ານ້ຳຈະຂຸ້ນເລີຍເນາະ ຈະເປັນແມ່ນ້ຳ ແຕ່ວ່າຍາມນີ້ກໍຈະວ່າບົກແຫ້ງເນາະ ບາງເທື່ອຈະມີນ້ຳຫຼາຍທຸກຄົນເລີຍ. ລົດຫຼາຍໆຄັນເນາະ ຈະວ່າເປັນຈຸດທີ່ວ່າເຂົາເຈົ້າມັກຫຼິ້ນເນາະ ຈະເປັນພູເປັນຜານີ້ ພູເປັນຜາ ຈະເຕັມເນາະທຸກຄົນເນາະ ແຕ່ວ່າສ່ວນຫຼາຍຈະເປັນຊົນເຜົ່າມົ້ງທຸກຄົນ ແຕ່ວ່າໃນຈຸດທີ່ວ່າແຂວງໄຊສົມບູນເນາະ ແຕ່ວ່າກໍມີຄົນແຕ່ວ່າ ໂອ້ ມາຫຼິ້ນຫຼາຍ ໃນສະຖານທີ່ວ່າວັງນ້ຳຂຽວເນາະ. ໂອ້ ເປັນດູທຸກຄົນ ປາ ນີ້ວ່າເປັນນັກທ່ອງທ່ຽວ ແຕ່ວ່າທັງພາຍໃນປະເທດລາວ ແຕ່ວ່າເດີນທາງເຂົ້າມາທ່ຽວເນາະ ແຕ່ວ່າກັບຄົນທີ່ວ່າຢູ່ແຂວງໄຊສົມບູນ ທີ່ວ່າມາທ່ຽວທຸກຄົນເນາະ. ເຫັນຜູ້ບ່າວຜູ້ສາວເນາະ ແຕ່ວ່າສ່ວນຫຼາຍກໍຈະເດີນທາງມາເປັນຜູ້ບ່າວຜູ້ສາວ ແລ້ວກໍຄອບຄົວຈະມາທ່ຽວເນາະ.